ຄືວ່າປະສົມປູນເອງເນາະ ເຮັດເອງ ປະສົມປູນ ປະສົມກັບສອງພະອົງນີ້ ເຮັດແລ້ວແລ້ວ ປູນທີ່ຈະຕິດຫຼ່ຽມເຮັດແລ້ວໜ້ອຍໜຶ່ງ ຕິດຫຼ່ຽມ ສ້າງໃໝ່ ໃໝ່ແຕ່ເຮັດດີ ເຮັດມາຫຼາຍແລ້ວ ຫຼ່ຽມນະ ຫຼ່ຽມໄດ້ ຈົວກະຕິດຄືກັນເນາະ ຈົວກະຫັດຕິດ ຮຽນຕິດ ກຳລັງເປັນ ວ່າຕອບເປັນລະ ເຮັດໄປເຮັດມາກໍເກັ່ງເອງ ເຮັດດຸ ນີ້ວິທີເຮັດ ຕັກປູນໃສ່ກະບະອັນໜຶ່ງ ລູບຂຶ້ນ ລູບ ລູບ ເບິ່ງວິທີຣີວິວການໂບກຄັນໄດຕິດຫຼ່ຽມ ຫຼ່ຽມ ຊ່ວງນີ້ບໍ່ໄດ້ໄປໃສເນາະ ຢູ່ວັດຢູ່ວາ ກໍພາກັນເຮັດວຽກເຮັດງານຕາມພາສາເຂດບ້ານນອກຊົນນະບົດ ພາກັນເຮັດວຽກເຮັດງານເນາະ ເບິ່ງ ເຮັດຂຶ້ນຫ້ອງ ນີ້ແມ່ນບ້ານ ໂອ້ ວິວງາມ ບ້ານງາມຈິງໆ ສວຍ ທຳມະຊາດດີຫຼາຍ ບ້ານສັນສຸກ ເພິ່ນກໍມາທ່ຽວມາຊົມ ມີບໍ່ຫຼາຍຫຼັງຄາເຮືອນ ຕິດກັບແມ່ນ້ຳຂອງທາງດ້ານຫຼັງ ທາງດ້ານໜ້າຕິດກັບທາງສາຍເໜືອ. ງາມເດ້ເນາະ ວັດວາສາສະໜາ. ຊ່ວງນີ້ວັດກຳລັງມີການສ້າງການສາ ຊ່ວງເຮັດໄປ ເບິ່ງອາຮາມກຳລັງເຮັດ ແຕ່ມື້ນີ້ເພິ່ນພັກປີໃໝ່ ປີໃໝ່ຢຸດ ກຳລັງເທຄານເນາະ. ນີ້ແມ່ນອາຮາມ ກຳລັງເຮັດໄດ້ໜ້ອຍໜຶ່ງ. ຜູ້ໃດມີງົບມີທຶນ ມີປັດໄຈກະຈັ່ງມາເຮັດບຸນຮ່ວມກໍໄດ້ເນາະ ຈະເລີນພອນໄດ້ ທີ່ວັດບ້ານແສນສຸກ ຍິນດີຕ້ອນຮັບສະເໝີທຸກມື້ພ້ອມ ຕະຫຼອດ 24 ຊົ່ວໂມງ. ທຳມະຊາດງາມ ຫໍກອງ ເກະ ປັອກກີ້ ໝາມອມ ໝາມອມຄຸງ ໜ້າຄືເຈົ້າຂອງຜູ້ລ້ຽງເນາະ. ເບິ່ງ ອັນນີ້ແມ່ນໝາປັອກກີ້ ຜູ້ລ້ຽງແມ່ນຜູ້ນີ້ນະ ຄືກັນເລີຍ ນິໄສຈິດໃຈ. ເອົາລະເນາະ ການຣີວິວຂອງການສ້າງຄັນໄດ ຄືຊິພໍໄວ້ສ່ຳນີ້ກ່ອນເນາະ. ມື້ໜ້າຊິມາຣີວິວໃຫ້ເບິ່ງ ຖ້າຕິດຕາມໃນຄລິບຕໍ່ໄປ.